ໃນວັນທີ 6 ກຸມພາ 2025 ນີ້, ອົງການໄອຍະການປະຊາຊົນແຂວງບໍ່ແກ້ວ ຮ່ວມກັບສານປະຊາຊົນແຂວງບໍ່ແກ້ວ ໄດ້ຈັດພິທີລົງນາມບົດບັນທຶກກຳນົດກົນໄກປະສານງານໃນການດຳເນີນຄະດີອາຍາ ແລະ ຄະດີແພ່ງ ຕາມຂະບວນການຍຸຕິທຳ ເພື່ອເຮັດໃຫ້ການເຄື່ອນໄຫວວຽກງານດຳເນີນຄະດີ, ການຕັດໂທດຄະດີອາຍາ ແລະ ຄະດີແພ່ງ ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ, ປະສິດທິຜົນສູງຂຶ້ນ. ທີ່ຫ້ອງປະຊຸມອົງການໄອຍະການປະຊາຊົນແຂວງບໍ່ແກ້ວ ລົງນາມລາຍເຊັນບົດບັນທຶກລະຫວ່າງ ທ່ານ ຄຳນວນ ກອນ ຫົວໜ້າອົງການໄອຍະການປະຊາຊົນແຂວງບໍ່ແກ້ວ ຮ່ວມກັບທ່ານ ບຸນສີ ໂພທິລາດ ປະທານສານປະຊາຊົນແຂວງບໍ່ແກ້ວ ໂດຍສ່ອງໜ້າຄະນະນຳ ແລະ ພະນັກງານຂະແໜງທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ເນື້ອໃນບົດບັນທຶກສະບັບນີ້ມີ 11 ຂໍ້ ໄດ້ກຳນົດກົນໄກຂອດການປະສານງານໃນແຕ່ລະດ້ານ, ຂັ້ນຕອນ, ວັນເວລາຈັດຕັ້ງປະຕິບັດໃນການດຳເນີນຄະດີອາຍາ ແລະ ຄະດີແພ່ງ ຕາມຂະບວນການຍຸຕິທຳ ເພື່ອຮັບປະກັນເຮັດໃຫ້ການເຄື່ອນໄຫວວຽກງານທັງສອງພາກສ່ວນ ໃຫ້ມີຄວາມກົມກຽວ, ຖືກຕ້ອງ, ສອດຄ່ອງຕາມລະບຽບກົດໝາຍ, ມີຄວາມເປັນເອກະພາບສູງຕໍ່ການຈັດຕັ້ງປະຕິບັດຂອງສອງຝ່າຍ ແລະ ມີຄວາມວ່ອງໄວ ແລະ ສາມາດແກ້ໄຂບັນຫາຕ່າງໆ ໄດ້ທັນການກຳນົດເວລາທີ່ວາງໄວ້. ຈາກນັ້ນໄດ້ຜ່ານບົດບັນທຶກຮ່ວມລະຫວ່າງອົງການໄອຍະການປະຊາຊົນສູງສຸດ ຮ່ວມກັບສານປະຊາຊົນສູງສຸດ ວ່າດ້ວຍການກຳນົດກົນໄກປະສານງານໃນການດຳເນີນຄະດີຕາມຂະບວນການຍຸຕິທຳ, ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານອົງການໄອຍະການປະຊາຊົນແຂວງບໍ່ແກ້ວ ແລະ ສານປະຊາຊົນແຂວງບໍ່ແກ້ວ. ຜົນງານການເຄື່ອນໄຫວທັງເປັນການຖອດຖອນແລກປ່ຽນບົດຮຽນໃນໄລຍະຜ່ານມາ ເຊິ່ງກັນແລະກັນໃນຂັ້ນຕອນ ແລະ ການປະສານງານກັນໃນການດຳເນີນຄະດີ ເພື່ອເຮັດໃຫ້ວຽກງານອົງການໄອຍະການປະຊາຊົນແຂວງບໍ່ແກ້ວ ແລະ ສານປະຊາຊົນແຂວງບໍ່ແກ້ວ ໄດ້ເຄື່ອນໄຫວຕາມພາລະບົດບາດໃຫ້ມີຜົນສຳເລັດ ແລະ ມີຄວາມເຂັ້ມແຂງຂຶ້ນເລື້ອຍໆ.